ໂອ້ ບໍ່ແມ່ນໂຊເລກັນຂະໜາດບໍ່ນີ້. ສຽງດັງເຖິງບໍ່ອາຈານ? ບໍ່ ບໍ່ຮອດ. ມາຕໍ່ຈາກຊົ່ວໂມງທີ່ແລ້ວເນາະ ເຮົາເວົ້າເລື່ອງຂອງທະວານ ແລ້ວກະຈິດທີ່ເປັນໄປທາງທະວານນັ້ນໆ. ຈິດທີ່ເປັນໄປທາງຈັກຂຸ ໂສຕະ ຄານະ ຊິວຫາ ແລະ ກາຍະທະວານ ມີໄດ້ແຄ່ກາມາວະຈອນ 54 ດວງ. ໃນກາມາວະຈອນ 54 ດວງນັ້ນ ຖ້າຫາກວ່າໄລ່ທາງຈັກຂຸທະວານກໍຕັດອອກໄປແປດ ແປດກໍຄື ໂສຕະ ຄານະ ຊິວຫາ ກາຍະ ບໍ່ສາມາດເກີດຂຶ້ນທາງຈັກຂຸທະວານໄດ້ ກໍເຫຼືອ 46. ແມ້ແຕ່ທາງໂສຕະທະວານກໍເຊັ່ນດຽວກັນ ກໍຕັດອອກແປດຢ່າງ ໃນທະວິປັນຈະວິນຍານ 10 ນັ້ນ ໄລ່ເອົາແຄ່ສອງ. ສ່ວນທາງມະໂນທະວານ ເປັນໄປໄດ້ 67 ດວງ ໂດຍເປັນຕະທາລຳມະນະ 11 ສະວະນະ 55 ແລະ ມະໂນທະວາລາວັດຊະນະໜຶ່ງ. ເພິ່ນບອກວ່າຕາມສົມຄວນ ຕາມຄວາມເໝາະສົມ. ເຮົາກໍເລີຍເວົ້າຕໍ່ເມື່ອກີ້ນີ້ວ່າ ແມ້ແຕ່ທາງຈັກຂຸວິນຍານນີ້ນະ ກໍບໍ່ໄດ້ແມ່ນວ່າທຸກດວງຈະເກີດຂຶ້ນທັງ 46 ແມ່ນບໍ່? ຕາມສົມຄວນເນາະ. ເພິ່ນກໍເລີຍບອກວ່າ ໃນສຳລານາລົມ ອັນເປັນອະຕິສຳລານາລົມ ອາລົມທີ່ດີຢ່າງຍິ່ງເລີຍ ສັນຕິລະນະ ແລະ ຕະທາລຳມະນະ ຈະສະຫໍລະຄົດດ້ວຍໂສມະນັດເທົ່ານັ້ນ ຈະເກີດຂຶ້ນ. ກໍສະແດງວ່າໂສມະນັດສັນຕິລະນະໜຶ່ງ ແລະ ຕະທາລຳມະນະກະ ໂສມະນັດສັນຕິລະນະກະເຮັດໜ້າທີ່ໄດ້ພ້ອມ ແລະ ມະຫາວິບາກໂສມະນັດອີກສີ່ ສາມາດເກີດຂຶ້ນໄດ້. ໃນອະຕິ ຂໍອະໄພ ໃນອະນິດຖາລົມ ອະນິດຖາລົມແປວ່າອາລົມທີ່ບໍ່ໜ້າຍິນດີ. ຈັກຂຸວິນຍານ ສຳປະຕິຊັນນະ ສັນຕິລະນະ ຕະທາລຳມະນະ ທີ່ເປັນອະກຸສົນວິບາກຕົວນັ້ນຍ່ອມເກີດຂຶ້ນ ໃນອາລົມແບບນີ້ນີ້ນະ. ເພາະວ່າມັນເປັນອະກຸສົນວິບາກແມ່ນບໍ່? ຜົນຂອງອະກຸສົນ. ໄດ້ເຫັນຮູບບໍ່ດີ ສຳປະຕິຊັນນະກໍຕ້ອງບໍ່ດີ ສັນຕິລະນະກໍຕ້ອງບໍ່ດີ ຕະທາລຳມະນະກໍຕ້ອງບໍ່ດີ. ກາມາວະຈອນສະວະນະ ຈິດທີ່ເປັນກຸສົນ ຍ່ອມເກີດຂຶ້ນໃນເພາະໂຍນິໂສມະນະສິການ. ເຮົາກໍເວົ້າກັນມາແລ້ວເມື່ອກີ້ນີ້ເນາະ. ຫາກມີໂຍນິໂສ ກາມາວະຈອນກຸສົນສະວະນະ ກໍຄືມະຫາກຸສົນແປດກໍຍ່ອມເກີດຂຶ້ນທາງຕາແດ່ ຫູແດ່ ດັງ ລີ້ນ ກາຍ ໃຈແດ່ ຕາມສົມຄວນ. ສະວະນະທີ່ເປັນອະກຸສົນຍ່ອມເກີດຂຶ້ນໄດ້ເພາະເຫດຄືອະໂຍນິໂສມະນະສິການ. ຫາກເຈົ້າໃສ່ໃຈໄດ້ບໍ່ດີ ອະກຸສົນກໍຈະເກີດຂຶ້ນຄອບງຳເຈົ້າເນາະ. ກາມາວະຈອນກິລິຍາສະວະນະຍ່ອມເກີດຂຶ້ນແກ່ພະຂີນາສົບເທົ່ານັ້ນ ດ້ວຍອຳນາດແຫ່ງສັນດານທີ່ປາສະຈາກອະນຸໄສ. ອະນຸໄສກິເລດບໍ່ມີ ກະເຮັດໃຫ້ກິລິຍາຈິດເກີດຂຶ້ນ. ຟັງທັນບໍ່? ພະອະລະຫັນຈະໄດ້ກິລິຍາສະວະນະເນາະ, ຈະໄດ້ກິລິຍາສະວະນະ. ກິລິຍາສະວະນະມີເທົ່າໃດ? ມີເທົ່າໃດ? ເທົ່າໃດເກາະ? ມີ 18 ເນາະ, ມີ 18 ແຕ່ວ່າໄລ່ອອກເອົາແຄ່ເກົ້າໃນກາມາວະຈອນນີ້ເນາະ, ໃນກາມາວະຈອນ. ວ່າໂດຍພູມ ຕະທາລຳມະນະຈິດຍ່ອມເກີດໃນກາມາວະຈອນພູມເທົ່ານັ້ນ. ຫາກເປັນພົມຈະບໍ່ມີໂອກາດມີຕະທາລຳມະນະ, ພົມຈະບໍ່ມີຕະທາລຳມະນະ. ຕະທາລຳມະນະຈິດ ແລະ ປະຕິຄະຈິດຍ່ອມບໍ່ເກີດໃນຮູບພູມ. ປະຕິຄະຈິດແມ່ນຫຍັງ? ປະຕິຄະຈິດ ໂທສະມູລະຈິດສອງ ຈະບໍ່ເກີດໃນພົມ. ພວກພົມນີ້ຈະບໍ່ມີອະກຸສົນຂໍ້ນີ້. ບໍ່ມີໂທສະ ບໍ່ໂກດໃຜ ພົມນີ້ ບໍ່ມີຄວາມໂກດເລີຍ, ບໍ່ພໍໃຈອີ່ຫຍັງບໍ່ມີ, ຄວາມບໍ່ພໍໃຈອີ່ຫຍັງອີ່ຫຍັງຈະບໍ່ມີໃນພົມ, ສະບາຍເນາະ. ວ່າໂດຍບຸກຄົນ ຕະທາລຳມະນະຈິດທີ່ມີເຫດສາມ ຍ່ອມບໍ່ເກີດແກ່ທະວິເຫຕຸກະສັດ ແລະ ອະເຫຕຸກະສັດ. ຕະທາລຳມະນະທີ່ປະກອບດ້ວຍເຫດສາມ ກໍໝາຍເຖິງມະຫາວິບາກຍານສຳປະຍຸດ, ຈະບໍ່ເກີດແກ່ພວກທີ່ເປັນທະວິເຫຕຸກະສັດ ແລະ ອະເຫຕຸກະສັດ. ສະແດງວ່າພວກທີ່ປະຕິສົນທິດ້ວຍອະເຫຕຸກະວິບາກ ໝາຍເຖິງອຸເບກຂາສັນຕິລະນະກຸສົນວິບາກ ແລະ ທະວິເຫຕຸກະ ຈະບໍ່ມີຕະຖາລັມພະນະແກ່ພວກນີ້ ທີ່ເປັນເຫດສາມ. ຟັງທັນບໍ່? ຕະຖາລັມພະນະມີເທົ່າໃດເກາະແມ່ພົມ? 11. ຕັດຍານສຳປະຍຸດອອກສີ່ ເຫຼືອເທົ່າໃດ? ຮະ? ເຈັດ. ສະແດງວ່າພວກທະວິເຫຕຸກະ ອະເຫຕຸກະສັດນີ້ນະ ຈະບໍ່ມີສີ່ຢ່າງ ຈະບໍ່ໄດ້ສີ່ຢ່າງ. ຈິດກ່ຽວກັບທະວານມີຫ້າປະການຕາມລຳດັບດັ່ງນີ້. ຈິດທີ່ເປັນໄປທາງທະວານດຽວມີ 36 ອັນນີ້ໜິງເຮົາຈື່ແລ້ວ. ຈິດທີ່ເປັນໄປທາງທະວານຫ້າມີສາມ ອັນນີ້ກໍໜິງເຮົາຈື່ແລ້ວ. ຈິດທີ່ເປັນໄປທາງທະວານຫົກມີ 31 ດວງ ແມ່ພົມກໍຈື່ແລ້ວ. ຈິດທີ່ເປັນໄປທາງທະວານຫົກນຳ ພົ້ນທະວານນຳມີ 10 ດວງ ແມ່ອອກຈິນດາລາກໍຈື່ແລ້ວ. ຈິດທີ່ພົ້ນທະວານໂດຍປະການທັງປວງມີເກົ້າດວງ ແມ່ແປມກໍໜ້າຈະຈື່ຕົວນີ້ເນາະ ແມ່ແປມເນາະ. ກໍຄືມີທະວານດຽວ 36. ຜູ້ໃດຊິໄລ່ໃຫ້ໝູ່ຟັງ? ຜູ້ໃດຊິໄລ່ໃຫ້ໝູ່ຟັງ? ແມ່ອອກໜິງລອງໄລ່ເບິ່ງດູ. ມີເຫດດຽວ 36 ຄືທະວິປັດຈະວິນຍານ 10 ດວງ, ມະຫະຄະຕະກຸສົນເກົ້າ, ມະຫະຄະຕະກິລິຍາເກົ້າ ແລະ ໂລກຸດຕະລະແປດ. ເປັນໄປທາງທະວານດຽວເນາະ ເປັນໄປທາງທະວານດຽວ. ສາທຸເດີ້. ໂອ້ ເກັ່ງເນາະ ເກັ່ງ ເກັ່ງ ເກັ່ງ. ເປັນໄປທາງທະວານຫ້າສາມ ມີຫຍັງແດ່? ມີສາມ ປັນຈະທະວາລາວັດຕະນະໜຶ່ງດວງ, ສຳປະຕິສັນນະສອງດວງ. ໂອ້ ເກັ່ງແທ້ຫວາ. ເປັນໄປພົ້ນທະວານມີຈັກດວງ? ພົ້ນທະວານມີ 19 ດວງ ມີ 10 ດວງ. ເກືອບຖືກ. ພົ້ນທະວານ ພົ້ນທະວານມີເກົ້າດວງ. ຈິດທີ່ໄປພົ້ນທະວານມີ 19 ດວງເນາະ ແຕ່ພົ້ນທະວານໂດຍສ່ວນດຽວມີເກົ້າດວງ. ພົ້ນທະວານແດ່ ບໍ່ພົ້ນທະວານແດ່ມີ 10. ໄອ້ 31 ນີ້ບໍ່ຖາມກໍໄດ້ແລ້ວແຫຼະ ຄືຊິຮູ້ແລ້ວ. ໃຫ້ແມ່ພົມລອງເວົ້າເບິ່ງດູ. ຈິດທີ່ເປັນໄປທາງທະວານຫົກ ອະກຸສົນ 10 ສອງ ອະເຫຕຸກະສາມ ກາມາວະຈອນໂສພະນະ 16 ອັບປະນາສະວະນະ 26 ຄົບບໍ່? ກາຍເດ້ນີ້ເນາະ ກາຍ. ແມ່ພົມບອກວ່າກາຍ ອັບປະນາສະວະນະບໍ່ໄດ້ ບໍ່ແມ່ນ ບໍ່ມີເນາະ. ອະກຸສົນ 10 ສອງ ອະເຫຕຸກະສາມ ກາມາວະຈອນໂສພະນະ ສະວະນະອີກ 16 ລວມເປັນເທົ່າໃດ? 31. ອັບປະນາສະວະນະເປັນໄປທາງມະໂນທະວານຢ່າງດຽວ. ແມ່ອອກຜິວພັນ ຢູ່ໄກກັນບໍ່ເຮົານີ້ນະ? ເວົ້າເລື່ອງດຽວກັນຢູ່ບໍ່? ໄກ. ຜ່ານເນາະ ຈົບແລ້ວນີ້ ທະວານນີ້ຈົບແລ້ວ. ຮຽນຍາກບໍ່? ຮຽນທະວານນີ້ຮຽນຍາກບໍ່? ຖາມກ່ອນ. ຫຶ? ຍາກບໍ່? ບໍ່ຍາກດອກ. ທະວານມີເທົ່າໃດ? ທະວານ ແມ່ໝອນ ທະວານມີຫົກແມ່ນບໍ່? ທະວານມີຫົກ ຄືຫຍັງ? ຈັກຂຸ ໂສຕະ ຄານະ ຊິວຫາ ກາຍະທະວານ. ໃນທະວານຫົກນັ້ນ ຈັກຂຸທະວານໄດ້ແກ່ຫຍັງ? ໄດ້ແກ່ຈັກຂຸປະສາດ. ໂສຕະທະວານໄດ້ແກ່ໂສຕະປະສາດ. ຄານະທະວານໄດ້ແກ່ຄານະປະສາດ. ຊິວຫາທະວານໄດ້ແກ່ຊິວຫາປະສາດ. ກາຍະທະວານໄດ້ແກ່ກາຍະປະສາດ. ມະໂນທະວານໄດ້ແກ່ ພະວັງດວງສຸດທ້າຍ. ຢ່າບອກເດີ້ວ່າມະໂນປະສາດ ບໍ່ມີເດີ້ມະໂນປະສາດ. ເວົ້າມາຕັ້ງເທິງເນາະ ກາຍະປະສາດ ແລ້ວກໍຕ້ອງມະໂນປະສາດຕົວະ ບໍ່ມີເດີ້ ບໍ່ມີມະໂນປະສາດ ມີແຕ່ພະວັງດວງສຸດທ້າຍກ່ອນມະໂນທະວາລາວັດຊະນະ. ມາຕໍ່ອາລົມບັດນີ້ ອາລຳພະນະສັງຄະຫະ ການສົງເຄາະຈຳແນກອາລົມຫົກ. ອາລົມຄືຫຍັງ? ອາລົມນີ້ນະ ເຄີຍອາລົມດີບໍ່? ເຄີຍໄດ້ຍິນເຂົາເຈົ້າເວົ້າບໍ່? ອາລົມບໍ່ຈ່ອຍ. ນີ້ອາລົມແປວ່າຫຍັງເບິ່ງນີ້? ອາລົມແປວ່າສິ່ງທີ່ຖືກຈິດ ແລະ ເຈຕະສິກໜ່ວງໜຽວ ຄືຖືກຮັບຮູ້. ຖືກຈິດເຈຕະສິກໄປຮັບຮູ້. ອັນໃດຖືກຮັບຮູ້ ອັນນັ້ນເອີ້ນວ່າອາລົມ. ຈິດເຮົານີ້ໄປຮັບຮູ້ອັນໃດ ອັນນັ້ນເອີ້ນວ່າອາລົມ. ຟັງທັນເນາະ? ອາລົມແປວ່າສິ່ງທີ່ຖືກຈິດໜ່ວງໜຽວຮັບຮູ້ ແລະ ຈິດນີ້ມັນໄປພ້ອມກັບຫຍັງ? ເຈຕະສິກ. ອາຈານລອງສົມມຸດໂຕຮັບຮູ້ນີ້ດູ ໃຫ້ມັນແຈ້ງ. ຮັບຮູ້ທາງຕາກໍເຫັນ, ຮັບຮູ້ທາງຫູກໍໄດ້ຍິນ, ຮັບຮູ້ທາງດັງກໍໄດ້ກິ່ນ, ຮັບຮູ້ທາງລິ້ນກໍຊິມ, ຮັບຮູ້ທາງກາຍກໍສຳຜັດ, ຮັບຮູ້ທາງໃຈກໍຮູ້ແຈ້ງ. ຮັບຮູ້ຜ່ານທະວານທັງຫຼາຍທັງຫົກ. ແມ່ນ ແມ່ນໆ. ເວົ້າງ່າຍໆຄື ຮູບ ສຽງ ກິ່ນ ລົດ ສຳຜັດ ທຳມາລົມ ເອີ້ນວ່າອາລົມ. ອາຍະຕະນະພາຍນອກນັ້ນເອງ. ອາຍະຕະນະພາຍນອກນັ້ນເອີ້ນວ່າອາລົມ. ແຕ່ຖາມວ່າອາຍະຕະນະພາຍໃນເປັນອາລົມໄດ້ບໍ່? ເປັນອາລົມ ເປັນອາລົມຂອງມັນ ອາລົມຂອງໃຈ ມັນກໍຕ້ອງເປັນທຳມາລົມແມ່ນບໍ່? ທຳມາລົມ ທຳມາລົມ. ເຂົາເບິ່ງເລື່ອງອາລົມຕ້ອງເປັນອັນນັ້ນເນາະ. ສີ ກິ່ນ ລົດ ສຳຜັດ ທຳ ເອີ້ນວ່າອາລົມ. ມັນຖືກຫຍັງລະ? ສີຖືກຫຍັງໄປຮູ້? ສີນີ້ຖືກຈັກຂຸວິນຍານພ້ອມກັບເຈຕະສິກໄປຮູ້. ບໍ່ແມ່ນແຕ່ຈັກຂຸວິນຍານດອກເນາະ, ແມ້ແຕ່ທຳທີ່ເກີດຂຶ້ນທາງທະວານທັງໝົດກໍໄປຮູ້ມັນ, ແຕ່ຮູ້ໂດຍອາການຂອງຕົນ. ຮູ້ໂດຍການເຫັນກໍຢ່າງໜຶ່ງ, ຮູ້ໂດຍການຮັບເອົາກໍຢ່າງໜຶ່ງ, ຮູ້ໂດຍການພິຈາລະນາ, ຮູ້ໂດຍການຕັດສິນອາລົມກໍແນວໜຶ່ງ. ແຕ່ວ່າເຫັນນັ້ນຕ້ອງເປັນຈັກຂຸວິນຍານເນາະ. ເອົາ ລອງເວົ້າເບິ່ງດູນີ້ ເວົ້າພ້ອມກັນຈັກລອບໜຶ່ງຊະ. ຮູປາລົມ, ສັດທາລົມ, ຄັນທາລົມ, ລະສາລົມ, ໂຜດທັບພາລົມ, ທຳມາລົມ. ຮູປະບວກອາລົມກາຍເປັນຮູປາລົມ, ສັດທະບວກອາລົມກາຍເປັນສັດທາລົມ, ຄັນທະບວກອາລົມກໍເປັນຄັນທາລົມ, ລະສະບວກອາລົມກໍເປັນລະສາລົມ, ໂຜດທັບພະບວກອາລົມກໍເປັນໂຜດທັບພາລົມ, ທຳມະບວກອາລົມກໍເປັນທຳມາລົມ. ສະພາບຂອງມັນກໍຄືສີນັ້ນເອງ ຫຼື ຮູບພາບ, ສຽງ, ກິ່ນ, ລົດຊາດ, ສຳຜັດ, ທຳ ເນາະ, ນີ້ເອີ້ນວ່າອາລົມ. ອາຈານແກ່ນ ອາລົມແມ່ນຫຍັງ? ສິ່ງທີ່ຖືກຈິດກັບເຈຕະສິກໄປໜ່ວງໜ່ຽວຮັບຮູ້. ຄືເວີຍ ຄື ອາລົມນີ້ມີຢູ່ຫົກເນາະ. ງ່າຍເດ້ນີ້ ເຮົາເລີ່ມງ່າຍກັນແລ້ວເດ້. ແຕ່ວ່າສິ່ງທີ່ຍາກກ່ອນໝູ່ຄືທຳມາລົມ ຮູ້ໄດ້ຍາກ. ຄັນຮູປາລົມ ສີນີ້ກໍງ່າຍເນາະ. ສັດທາລົມ ສຽງນີ້ກໍງ່າຍ. ຄັນທາລົມ ກິ່ນກໍງ່າຍ. ລະສາລົມ ລົດຊາດກໍງ່າຍ. ໂຜດທັບພາລົມກໍດິນ ໄຟ ລົມ ສາມທາດນີ້ກໍງ່າຍ. ແຕ່ທຳມາລົມທີ່ມັນຫຼາຍເຫຼືອເກີນ. ທຳມາລົມເພິ່ນບອກວ່າໄດ້ແກ່ປະສາດທະຮູບຫ້າ ມີຈັກຂຸປະສາດເປັນຕົ້ນ. ປະສາດຕານີ້ມີຜູ້ໃດເຄີຍເຫັນປະສາດຕາບໍ່? ເອົາ ໝໍເຂົາຄືໄປຜ່າຕັດປະສາດຕາ? ບໍ່ສາມາດເຫັນໄດ້ດອກປະສາດຕານີ້. ຕ້ອງເປັນທຳມາລົມ. ມີແຕ່ວ່າບ່ອນຫັ້ນເປັນບ່ອນຕັ້ງຢູ່ຂອງປະສາດຕາອີກເທື່ອໜຶ່ງ ທີ່ເຂົາໄປຜ່າຕັດກັນຫັ້ນເນາະ. ສຸຂຸມມະຮູບ 16 ໄດ້ແກ່ຫຍັງ? ອາໂປ ໂອຊະ ຫະທະຍະ ພາວະຮູບສອງ ຊີວິດຕະຮູບໜຶ່ງ ວິນຍັດຕິຮູບສອງ, ວິກາລະຮູບສາມ, ລັກຂະນະຮູບສີ່, ປະລິເສດທະຮູບໜຶ່ງ, ເອີ້ນວ່າສຸຂຸມະຮູບ 16. ອາໂປ ໂອຊະ ຫະທະຍະ ພາວະ ຊີວິຕະ ວິນຍັດ ວິກາລະ ລັກຂະນະ ແລະ ປະລິເສດ. ນີ້ເອີ້ນວ່າສຸຂຸມະຮູບ 16 ຮູບລະອຽດ ສຸຂຸມ ສຸຂຸມນີ້ນະ ສຸຂຸມເປັນຮູບລະອຽດ ຮູບລະອຽດ ຮູບລະອຽດ ຈິດທັງ 89 ນັ້ນແຫຼະ ແລະ ເຈຕະສິກທັງ 52 ກໍເອີ້ນວ່າທຳມາລົມ. ຮູ້ຈິດ ໃຫ້ວ່າຮູ້ຈິດ ຮູ້ຈິດ ຮູ້ດ້ວຍອີ່ຫຍັງ? ຮູ້ຈິດຫັ້ນນະ ພິຈາລະນາເຫັນຈິດໃນຈິດຫັ້ນນະ ຮູ້ດ້ວຍຫຍັງ? ກໍດ້ວຍມະໂນວິນຍານ ແມ່ນບໍ່? ມະໂນວິນຍານ. ນິບພານກໍເປັນທຳມາລົມ, ບັນຍັດກໍເປັນທຳມາລົມ. ມີຜູ້ໃດເຫັນບັນຍັດບໍ່? ມີຜູ້ເຫັນຈອກບໍ່? ມີຜູ້ເຫັນຈອກບໍ່? ເຫັນ. ໂອ້ຍ ຜິດສະພາວະ. ເຫັນແຕ່ສີ ເຫັນແຕ່ສີສັນຖານແມ່ນບໍ່? ແຕ່ວ່າບັນຍັດເອີ້ນວ່າຈອກ ຈຶ່ງເປັນທຳມາລົມ ຄຳເອີ້ນວ່າຈອກນີ້ ເຂົ້າໃຈບໍ່? ເຮົາບໍ່ໄດ້ເຫັນຈອກ ເຮົາເຫັນສີ ແຕ່ສີນີ້ ສັນຖານນີ້ ຊາວໂລກສົມມຸດວ່າຈອກ. ໄອ້ສົມມຸດຄືບັນຍັດ ແມ່ນບໍ່? ເຫັນກະປ໋ອງນ້ຳບໍ່? ເອົ້າ ແມ່ອອກຈິນດາລາ ເຫັນກະປ໋ອງນ້ຳບໍ່? ໂອ້ ເຫັນສີ ອັນນີ້ ນັກອະພິທຳຕ້ອງເຫັນສີ. ແຕ່ວ່າສີນີ້ເຂົາເອີ້ນກະປ໋ອງນ້ຳເນາະ ຊາວໂລກເອີ້ນກະປ໋ອງນ້ຳ. ໄອ້ຄຳວ່າກະປ໋ອງນ້ຳຈຶ່ງເປັນທຳມາລົມ ບໍ່ແມ່ນຮູປາລົມ. ຟັງທັນບໍ່? ອາຈານເວົ້າຫຍັງມື້ກີ້ນີ້? ໄດ້ຍິນຄຳວ່າກະປ໋ອງນ້ຳບໍ່? ໄດ້ຍິນຄຳວ່າກະປ໋ອງນ້ຳບໍ່? ບໍ່ ໄດ້ຍິນແຄ່ສຽງ ໄດ້ຍິນແຄ່ສຽງ. ແຕ່ຄຳວ່າກະປ໋ອງນ້ຳນີ້ກໍຄືເປັນທຳມາລົມ ເປັນທຳມາລົມ. ເຮົາຕ້ອງພິຈາລະນາ ຄຳນີ້ສົມມຸດວ່າອັນນີ້ ໂອ້ຍ ຍາກແທ້ໆເນາະ ຄັນເວົ້າສະພາວະເຂົ້າໄປເນາະ. ອ້າວ ຄຳວ່າກະປ໋ອງນ້ຳຫັ້ນນະ ແຕ່ໄດ້ຍິນສຽງ ສຽງວ່າກະປ໋ອງນ້ຳ ແລ້ວຈັ່ງຄ່ອຍເປັນໄປທາງມະໂນທະວານມາປະມວນເຂົ້າກັນ. ຄຳວ່າກະກັບປ໋ອງກັບນ້ຳນີ້ແປວ່າຫຍັງ? ມັນເປັນທຳມາລົມແຫຼະ. ເປັນອາລົມແຫ່ງມະໂນວິນຍານທີ່ເປັນໄປທາງມະໂນທະວານເທົ່ານັ້ນ ຊື່ວ່າທຳມາລົມ. ທັນບໍ່? ເຫັນໜ້າຈໍບໍ່? ເລີ່ມຈະບໍ່ກ້າບອກວ່າເຫັນແລ້ວ ເຫັນສີ ຈະໄດ້ຖາມກັນ ມື້ວານເຈົ້າເຫັນນາງອັນນັ້ນມາຮຽນບໍ່? ບໍ່ ກໍເຫັນແຕ່ສີ. ເລີ່ມຊິສັບສົນ ເຂົາເຈົ້າມາຟັງອາລົມແລ້ວເຂົາເຈົ້າຊິວ່າບໍ່ປົກກະຕິ ບໍ່ປົກກະຕິ. ເອີ ຊຸມນີ້ໄປຮຽນອະພິທຳດຸໆນີ້ເປັນຫຍັງວະ ເຂົາຊິວ່າ. ອີ່ຫຍັງເກາະ? ເຫັນສີ. ຮູ້ວ່າແມ່ນອາຈານ ມັນຈະເປັນທຳອາລົມ ເປັນທຳອາລົມ. ຖ້າວ່າຮູ້ວ່າແມ່ນຂະນ້ອຍຈັ່ງຊີ້ ກໍແມ່ນວ່າແມ່ນທຳອາລົມລະ. ເປັນທຳອາລົມ. ຜູ້ຂະນ້ອຍເປັນສີໄວ ເປັນທຳອາລົມ. ບໍ່ແມ່ນເຫັນ ບໍ່ແມ່ນຮູ້. ມາເບິ່ງຕໍ່ເນາະ ຮູປາລົມ ບາດນີ້ຂຶ້ນຊື່ວ່າຮູບ ເມື່ອເຖິງຄວາມເປັນອາລົມຂອງຈິດ ທາງຈັກຂຸທະວານກໍຕາມ ທາງມະໂນທະວານກໍຕາມ ກໍລ້ວນຊື່ວ່າຮູປາລົມທັງນັ້ນ. ຄວາມເປັນຮູປາລົມບໍ່ໄດ້ປ່ຽນແປງໄປຕາມທະວານ. ຖ້າເຮົາເຫັນສີ ເຮົາເຫັນສີບໍ່? ໄປທາດຫຼວງຕອນໃດເຫັນສີບໍ່? ສີເຫຼືອງ ສີເຫຼືອງໆ ແມ່ນບໍ່? ຕອນນີ້ນຶກໄດ້ບໍ່ຕອນນີ້? ສະແດງເປັນອາລົມທາງຕາກໍໄດ້ ເປັນອາລົມທາງໃຈກໍໄດ້. ເຖິງເປັນອາລົມທາງໃຈ ມັນກໍຍັງຊື່ວ່າຮູປາລົມຄືເກົ່າ. ເຂົ້າໃຈບໍ່? ເຖິງໃຈນຶກເຖິງຮູ້ມັນ ມັນກໍຍັງເປັນຮູປາລົມຄືເກົ່າ. ເຄີຍເຫັນບໍ່ ຂີ່ລົດກາຍອະນຸສາວະລີອະ? ຕອນນີ້ນຶກເຖິງໄດ້ບໍ່? ສະພາບເປັນໃດ? ແ ຕ່ວ່າມັນກໍຍັງເປັນຮູບອາລົມ ມັນບໍ່ແມ່ນອັນແນວອື່ນ. ມັນເປັນວິນຍານເປັນຊື່ບໍ່? ຮະ? ມັນເປັນວິນຍານເປັນຊື່ບໍ່? ແຕ່ຍັງຄືເຫັນ ຍັງຄືເຫັນພາບຢູ່. ຮູບອາລົມ ເປັນຮູບ ເປັນຮູບອາລົມ ມັນເປັນວິນຍານ ມັນເປັນຮູບອາລົມ ແຕ່ວ່າມະໂນວິນຍານໄປຮັບຮູ້. ຄັນຈັກຂຸວິນຍານຮັບຮູ້ຕ້ອງແບບນີ້ເລີຍ ໃນຂະນະນັ້ນໆເທົ່ານັ້ນ. ຄືເຮົາຈະເຫັນນີ້ນະ ມັນຕ້ອງຂະນະນັ້ນໆ ມັນບໍ່ສາມາດເຫັນອະດີດໄດ້ ມັນບໍ່ສາມາດເຫັນອະນາຄົດໄດ້ ມັນຕ້ອງເຫັນໃນຂະນະນັ້ນໆ. ບໍ່ ຈຶ່ງເອີ້ນວ່າຮູປາລົມ. ແຕ່ວ່າເຖິງແມ່ນວ່າໄປນຶກເຖິງໄດ້ດ້ວຍໃຈ ກໍຍັງຊື່ວ່າຮູປາລົມຄືເກົ່າ ຮູປາລົມຄືເກົ່າ. ຜ່ານເນາະ. ແມ້ສະພາວະທຳທີ່ເຫຼືອ ມີສັດທະເປັນຕົ້ນ ທີ່ເຖິງຄວາມເປັນສັດທາລົມເປັນຕົ້ນ ກໍແບບນີ້ເໝືອນກັນ. ສຽງຄືກັນ. ສົມມຸດວ່າ ເອົາ ຕອນທີ່ອັນຊັງກັນລະດ່າກັນ ຍັງຈື່ຮອດມື້ນີ້ບາງເທື່ອ. ອັນສຽງໝູ່ດູໝິ່ນ ໝູ່ປະໝາດເຮົາຕັ້ງແຕ່ຍັງນ້ອຍໆພຸ້ນ ສົມມຸດເນາະ ຫຼືວ່າຍັງເປັນໜຸ່ມໆພຸ້ນ ຍັງໄດ້ຍິນສຽງນັ້ນຢູ່ບໍ່ຕອນນີ້ແມ່ໝອນ? ຍັງຈື່ຢູ່ຮອດຊຸມື້ນີ້. ຖາມວ່າສຽງນັ້ນມັນດັບໄປຫຼືຍັງອະ? ແຕ່ມັນນຶກເຖິງໄດ້ບໍ່? ແຕ່ວ່າສຽງນັ້ນຍັງເອີ້ນວ່າສັດທາລົມ ຫຼືທຳມາລົມ? ມັນກໍເປັນສັດທາລົມຄືເກົ່າຫັ້ນແຫຼະ. ມັນບໍ່ປ່ຽນ ແຕ່ວ່າມັນດັບໄປແລ້ວ ແຕ່ເຮົາຍັງນຶກເຖິງມັນໄດ້. ນັ້ນຍັງເປັນກຳເກົ່າອາຈານ ຍັງເປັນກຳເກົ່າ ວ່າສຽງເປັນສຽງທີ່ບໍ່ດີ ສົມມຸດໄດ້ຍິນສຽງບໍ່ດີຂຶ້ນມາ ເຮົາຍັງຄິດເຖິງມັນ ຍັງເປັນກຳເກົ່າ. ກຳອີ່ຫຍັງລະ? ເອົາ ເປັນກຳແບບວ່າສຽງ ແບບວ່າສຽງທີ່ວ່າເຂົາເຈົ້າດ່າ ເຂົາເຈົ້າ ເອົ້າ ອັນຍິນສຽງມັນບໍ່ເປັນກຳ ແຕ່ໃສ່ໃຈບໍ່ດີມັນລະເປັນອະກຸສົນກຳ. ຕອນຍິນມັນເປັນວິບາກຕອນນັ້ນ ແຕ່ວ່າຕອນນຶກເຖິງນີ້ນະ ຕອນນຶກເຖິງນີ້ ນຶກເຖິງຕອນໃດນີ້ນະ ມັນຕ້ອງນຶກເຖິງນີ້ ນຶກເຖິງດ້ວຍມະໂນວິນຍານແມ່ນບໍ່? ມະໂນວິນຍານມັນຕ້ອງເປັນຫຍັງລະ? ມັນຕ້ອງເປັນສະວະນະ. ສະວະນະມັນກໍຕ້ອງບໍ່ເປັນບຸນກໍເປັນບາບແມ່ນບໍ່? ຜ່ານເນາະ. ກິ່ນຄືກັນແມ່ນບໍ່? ກິ່ນນີ້ ຂ້ອຍຍັງນຶກໄດ້ມື້ນັ້ນເລີຍ ກິ່ນນີ້ນະ. ສົມມຸດວ່າໄດ້ກິ່ນອັນໃດກິ່ນໜຶ່ງໃນອະດີດຫັ້ນນະ ນຶກເຖິງກິ່ນໄດ້ ກິ່ນນັ້ນກໍເປັນທຳມາລົມ ກໍເປັນຄັນທາລົມ ເຖິງຈະໄດ້ຮູ້ໄດ້ທາງມະໂນວິນຍານກໍຕາມເນາະ. ໃນອາລົມຫົກນັ້ນ ຈິດທີ່ເປັນໄປທາງຈັກຂຸທະວານແມ້ທຸກດວງ ມີຮູບເທົ່ານັ້ນເປັນອາລົມ ແລະ ຮູບນັ້ນຕ້ອງເປັນປັດຈຸບັນເທົ່ານັ້ນ. ຕອນທີ່ເຮົາເຫັນຮູບນີ້ນະ ມັນຕ້ອງເປັນປັດຈຸບັນເທົ່ານັ້ນ. ເຮົາຈະບໍ່ສາມາດເຫັນຮູບທີ່ເປັນອະດີດໄດ້. ເຫັນໄດ້ບໍ່ຮູບມື້ວານນີ້ແມ່ໝອນ? ຮະ? ເຫັນບໍ່ຮູບມື້ວານນີ້? ບໍ່. ສະນັ້ນຈິດທຸກດວງເລີຍ 14 ຂະນະຈິດທີ່ມັນເກີດຂຶ້ນ ນັບຕັ້ງແຕ່ປັນຈະທະວາລາວາສະນະ ຈົນຮອດຕະຖາລຳມະນະດວງສຸດທ້າຍນີ້ ມັນເປັນຫຍັງ? ເປັນຈິດທີ່ຮູ້ຮູບຢ່າງດຽວ ແລະ ເປັນປັດຈຸບັນພ້ອມ ເປັນປັດຈຸບັນ. ແມ້ຈິດທີ່ເປັນໄປທາງໂສຕະທະວານເປັນຕົ້ນ ກໍມີສັດທະເປັນຕົ້ນ ເຊິ່ງເປັນປັດຈຸບັນເທົ່ານັ້ນ. ເຈົ້າຈະຟັງສຽງ ສຽງນັ້ນຕ້ອງເປັນປັດຈຸບັນ ແລະ ເປັນໄປຈັກດວງລະ? 14 ດວງແມ່ນບໍ່ແມ່ໝອນ? 14 ດວງທີ່ເກີດຂຶ້ນ ນັບຕັ້ງແຕ່ປັນຈະທະວາລາວາສະນະ ໂສຕະທະວານ ຂໍອະໄພ ໂສຕະວິນຍານ ສຳປະຕິສັນນະ ສັນຕິລະນະ ໂວດຖະພະນະ ສະວະນະ ຕະຖາລຳມະນະ ກໍຕ້ອງເປັນຈິດປະເພດທີ່ຮູ້ສຽງເທົ່ານັ້ນ ມັນບໍ່ຮູ້ຢ່າງອື່ນ ແລະ ສຽງນັ້ນຕ້ອງເປັນປັດຈຸບັນ. ສຽງມື້ເຊົ້າຍັງໄດ້ຍິນບໍ່ແມ່ອອກແນງ? ໄດ້ຍິນບໍ່ດຽວນີ້? ບໍ່ໄດ້ຍິນ. ດຽວນີ້ຕ້ອງໄດ້ຍິນສຽງດຽວນີ້ ແມ່ນບໍ່? ເປັນປັດຈຸບັນເທົ່ານັ້ນເພິ່ນວ່າ. ທັນບໍ່? ທັນເນາະ. ສ່ວນຈິດທີ່ເປັນໄປທາງມະໂນທະວານ ມີອາລົມໄດ້ທັງຫົກຢ່າງ ທີ່ເປັນປັດຈຸບັນ, ອະດີດ, ອະນາຄົດ ແລະ ພົ້ນຈາກການຕາມສົມຄວນ. ຈິດທາງມະໂນທະວານ ມີອາລົມໄດ້ຫົກຢ່າງ ກໍໝາຍເຖິງ ຮູ້ຮູບກໍໄດ້ ສຽງກໍໄດ້ ກິ່ນກໍໄດ້ ລົດຊາດກໍໄດ້ ສຳຜັດກໍໄດ້ ຮູ້ທຳມາລົມກໍໄດ້ ຮູ້ພົ້ນຈາກການກໍໄດ້. ແມ່ນຫຍັງພົ້ນຈາກການ? ນິບພານ ບັນຍັດ. ນິບພານນີ້ບໍ່ມີການ ບໍ່ມີອະດີດ ປັດຈຸບັນ ອະນາຄົດ ເພາະບໍ່ມີຄວາມເກີດຂຶ້ນ ຕັ້ງຢູ່ ດັບໄປ. ບັນຍັດກໍຄືກັນ ບໍ່ມີການ ເພາະບໍ່ມີຄວາມເກີດຂຶ້ນ ຕັ້ງຢູ່ ດັບໄປ. ຟັງທັນບໍ່? ໂອ້ ສະແດງວ່າມະໂນວິນຍານນີ້ຮູ້ໝົດເລີຍເນາະ ຮູ້ໝົດເລີຍ. ສ່ວນຈິດທີ່ພົ້ນທະວານ ທີ່ເອີ້ນກັນວ່າປະຕິສົນທິ ພະວັງ ແລະ ຈຸຕິ ກໍມີອາລົມທັງຫົກຢ່າງ ທີ່ທະວານທັງຫົກໃນພົບອື່ນຖືເອົາແລ້ວ ໂດຍສ່ວນຫຼາຍສົມຄວນແກ່ຄວາມເກີດຂຶ້ນໄດ້ ເປັນປັດຈຸບັນ, ອະດີດ ຫຼື ບັນຍັດ ທີ່ນັບວ່າເປັນກຳ, ກຳນິມິດ ຫຼື ຄະຕິນິມິດ. ອາລົມນີ້ຮຽນຍາກໜ້ອຍໜຶ່ງ ອາລົມນີ້ນະ ຮຽນຍາກຂຶ້ນມາຕື່ມ. ປະຕິສົນທິ ພະວັງ ຈຸຕິ ມັນມີອາລົມທີ່ຖືກຖືເອົາໃນພົບອື່ນແລ້ວ. ອາລົມທີ່ຖືກຖືເອົາໃນພົບອື່ນແລ້ວ. ທັນເນາະ ຟັງທັນເນາະ. ຈິດທີ່ເປັນໄປທາງຈັກຂຸທະວານ ບາດນີ້ ຮູບນັ້ນເປັນປັດຈຸບັນເທົ່ານັ້ນເນາະ. ເມື່ອຮູບມາເຖິງຂອງຈັກຂຸທະວານ ເປັນເຫດໃຫ້ພະວັງໄຫວສອງຂະນະແລ້ວດັບໄປ. ຕໍ່ຈາກນັ້ນກໍຍ່ອມມີຈິດເປັນໄປທາງຈັກຂຸທະວານ ທີ່ເປັນວິຖີຈິດທີ່ເອີ້ນວ່າຈັກຂຸທະວານວິຖີ. ຈິດຕະຫຼອດທັງວິຖີນັບຕັ້ງແຕ່ປັນຈະທະວາລາວັດຊະນະ ຈັກຂຸວິນຍານເປັນຕົ້ນໄປ ຍ່ອມມີຮູບທີ່ເຖິງຂອງທະວານເປັນອາລົມ ແລະ ຮູບນັ້ນເປັນປັດຈຸບັນເທົ່ານັ້ນ ຄືເນື່ອງໃນຂະນະສາມຂອງຕົນ ກ່າວຄື ອຸປາທະ ຂະນະເກີດຂຶ້ນ, ທິຕິຂະນະ ຂະນະຕັ້ງຢູ່ ແລະ ພັງຄະຂະນະ ຂະນະແຕກດັບໄປ ຄືກຳລັງເປັນໄປເທົ່ານັ້ນນະ. ແມ້ຈິດທີ່ເປັນໄປທາງໂສຕະທະວານເປັນຕົ້ນກໍເຊັ່ນກັນ. ນີ້ແຫຼະ ເຮົາໄດ້ອະທິບາຍກັນໄປແລ້ວຄວາມຈິງເນາະ. ເວລາມັນຮູບເກີດຂຶ້ນ ເກີດຂຶ້ນຢູ່ພີ້ ຮູບເກີດ ເມື່ອຮູບເກີດຂຶ້ນ ມັນກໍມາກະທົບກັບປະສາດຕາ ພະວັງກໍເລີຍໄຫວສາມຂະນະ. ປັນຈະທະວາລາວັດຊະນະເກີດຂຶ້ນ, ຈັກຂຸສຳປະຕິສະນະ ສັນຕິລະນະ ໂວດທຳມະນະເກີດຂຶ້ນຕາມລຳດັບ, ສະວະນະກໍເປັນໄປ, ຕະຖາລຳມະນະກໍເກີດຂຶ້ນ. ສະແດງວ່າຮູບນີ້ນະເກີດຢູ່ພີ້ ແຕ່ມາດັບຢູ່ພີ້. ຈິດເກີດຂຶ້ນຈັກເທື່ອແລ້ວ ຮູບຍັງດັບນະ? ປ້າ ນິ່ງນີ້ ເພີດເພີນໃນການຮຽນແລ້ວ ຍິ້ມ ຍິ້ມໃສ່ໂທລະສັບ. ແມ່ນ ຮູບເກີດຂຶ້ນດັບໄປເທື່ອໜຶ່ງ ສ່ຳຈິດເກີດຂຶ້ນດັບໄປ 17 ເທື່ອ. ທັນບໍ່? ຟັງທັນບໍ່? ແມ່ແປມຟັງທັນບໍ່? ຮູບເກີດຂຶ້ນດັບໄປເທື່ອໜຶ່ງ ສ່ຳຈິດເກີດຂຶ້ນດັບໄປ 17 ເທື່ອ. ສະນັ້ນ ຄັນມັນເກີດຢູ່ພີ້ນະ ມັນກໍຈະມາຮອດພີ້ຈັ່ງຄ່ອຍດັບ. ໃນໄລຍະສ່ຳນີ້ນະ ຈິດທີ່ເກີດຂຶ້ນມານີ້ 14 ຂະນະ, ສາມຂະນະນີ້ມັນບໍ່ຮູ້ ເພາະມັນໄປຮູ້ອາລົມອື່ນຢູ່. ພະວັງສາມຂະນະ ນັບຕັ້ງແຕ່ປັນຈະທະວາລາວັດຊະນະຈົນຮອດຕະຖາລຳມະນະນີ້ ມັນມາຮູ້ຮູບນີ້ບາດນີ້ ມັນຮູ້ຮູບນີ້ໝົດ. ແມ່ນ ມາຮູ້ຮູບນີ້ໝົດເລີຍ ມີຮູບນີ້ເປັນອາລົມເນາະ. ປັນຈະທະວາລາວັດຊະນະກັບສຳປະຕິສະນະນີ້ ເລີຍຖືກເອີ້ນວ່າມະໂນທາດ ມະໂນທາດ. ຈັກຂຸກໍຖືກເອີ້ນວ່າຈັກຂຸວິນຍານະທາດ. ນັບຕັ້ງແຕ່ສັນຕິລະນະຈົນຮອດຕະຖາລຳມະນະ ເອີ້ນວ່າມະໂນວິນຍານະທາດ. ຕ່າງກັນບໍ່? ເຖິງເກີດໃນວິຖີດຽວກັນ ກໍມີຊື່ເອີ້ນຕ່າງກັນ. ແມ່ເພັງຍັງສັບສົນເລີຍ ຍາຄູເວດຊິສ່ຳໃດ? ສົນນຳຊື່ເອີ້ນແດ່ ເປັນຫຍັງອັນ ທາງລຸ່ມນີ້ຈັ່ງເອີ້ນມະໂນ ທາງເທິງເປັນຫຍັງຈຶ່ງເອີ້ນ ຈັກຂຸວິນຍານເດ້ ມັນນີ້ກໍເລີຍເອີ້ນວ່າຈັກຂຸວິນຍານທາດ. ເປັນຫຍັງຈຶ່ງເອີ້ນວ່າທາດນະ? ມັນເປັນພຽງທຳທີ່ເກີດຂຶ້ນ ຕັ້ງຢູ່ ດັບໄປ ມັນບໍ່ແມ່ນຕົວຕົນບຸກຄົນເຮົາເຂົາ ກໍເລີຍເອີ້ນວ່າທາດ. ແຕ່ວ່າປັນຈະທະວາລາວັດຊະນະກັບສຳປະຕິຊະນະນີ້ນະ ຖືກເອີ້ນອີກຊື່ໜຶ່ງວ່າມະໂນທາດ. ມັນເປັນມະໂນກໍຈິງ ແຕ່ວ່າມັນເປັນພຽງທາດທີ່ພໍແຕ່ຮູ້ເທົ່ານັ້ນ ມັນບໍ່ໄດ້ເຮັດຫຍັງພິເສດ. ຮູ້ຈັ່ງໃດລະ? ຮູ້ເພາະເກີດກ່ອນ ແລະ ເກີດຫຼັງ ຈັກຂຸ ໂສຕະ ຄານະ ຊິວຫາ ວິນຍານຊື່ໆ. ແຕ່ສ່ວນສັນຕິລະນະຈົນຮອດຕະທາລະພະນະນີ້ ມັນເຮັດໜ້າທີ່ຮູ້ພິເສດຂຶ້ນມາ ກໍເອີ້ນວ່າມະໂນວິນຍານ. ບັດນີ້ ມະໂນວິນຍານ ມະໂນວິນຍານເປັນພຽງທາດ. ເປັນຫຍັງຈຶ່ງເອີ້ນວ່າເປັນພຽງທາດ? ເພາະວ່າເປັນສິ່ງທີ່ເກີດຂຶ້ນ ຕັ້ງຢູ່ ດັບໄປ ມີສະພາວະຂອງມັນແບບນັ້ນ ບໍ່ໄດ້ເອີ້ນວ່າບຸກຄົນຕົວຕົນເຮົາເຂົາຫຍັງ ເອີ້ນວ່າທາດເນາະ. ເພິ່ນກໍເລີຍບອກວ່າ ຮູບທີ່ເກີດຂຶ້ນ ຕັ້ງແຕ່ຕອນເກີດຂຶ້ນກັບຕອນດັບນີ້ນະ ຕອນນີ້ເອີ້ນວ່າເປັນປັດຈຸບັນ. ຈິດທັງ 14 ດວງນີ້ຕ້ອງມາຮູ້ຮູບທີ່ເປັນປັດຈຸບັນນີ້ ເຂົ້າໃຈບໍ່? ຄັນທາງໂສຕະທະວານຄືກັນ ສຽງກໍຕ້ອງສຽງປັດຈຸບັນນັ້ນ ຈິດ 14 ດວງທີ່ເກີດຂຶ້ນມາຮູ້ສຽງກໍຕ້ອງເປັນປັດຈຸບັນ. ເຂົ້າໃຈບໍ່ ອາຈານເວດ? ເໝືອນຈະເຂົ້າໃຈແມ່ນບໍ່? ຍອດຜິວພານ ເປັນແນວໃດ? ແມ່ຈິນດາລາເປັນຈັ່ງໃດນີ້? ສຽງຫົວນີ້ ເຮົາຄິດໃຫ້ມັນຍາກຊື່ໆດອກ. ຄັນເຮົາຄິດໃຫ້ມັນບໍ່ຍາກ ມັນກໍບໍ່ຍາກ. ຕອນນີ້ເຮົາຄິດໃຫ້ມັນຍາກ. ຮຽນອະພິທຳນີ້ມີວິທີການຮຽນທີ່ງ່າຍ. ງ່າຍແບບໃດລະ? ຕັ້ງລຳດັບໃຫ້ເປັນ. ຄັນຈັບຫຼັກເປັນລະແມ່ນຮຽນງ່າຍ. ເອົາມາສັງເກດເບິ່ງ ບາງບຸກຄົນເຂົາຈັບຫຼັກເປັນຮຽນງ່າຍໆ. ຄົນອື່ນບໍ່ເຂົ້າໃຈ ແຕ່ເຂົາເຂົ້າໃຈລຸຍໆໆເລີຍ ຈັບຫຼັກເປັນ. ເຮົາກໍຕ້ອງຫາວິທີຈັບຫຼັກຮຽນໃຫ້ມ່ວນ. ອັນອື່ນບໍ່ຈຳເປັນຕ້ອງເຂົ້າໃຈ ແຕ່ເຂົ້າໃຈຫຼັກມັນ. ຄັນເຂົ້າໃຈຫຼັກມັນແລ້ວແມ່ນຮຽນໄດ້ງ່າຍຂຶ້ນ. ແຕ່ວ່ານີ້ພະຍາຍາມເອົາຫຼັກມັນມາໃຫ້ແລ້ວນີ້ ກໍຍັງບໍ່ຈັບຫຼັກຢູ່ນະ ດຽວນີ້ນະ ເຮັດຈັ່ງໃດນີ້? ຕອນໄປຮຽນນຳກັນເນາະ ຜູ້ລາງຄົນກໍເຮັດແບບແມ່ອອກຈິນດາລານີ້ ຄ້ຳແກ້ມ ມື້ດຽວກໍຫຼັບ ເພາະມັນເຂົ້າໃຈຍາກເດ້. ອາດຕະມາກໍເຂົ້າໃຈຍາກຄືກັນເດ້. ໂອ້ ນັ່ງຢູ່ຜູ້ສຸດທ້າຍພຸ້ນລະ ແຕ່ວ່າ ໂອ້ ບໍ່ໄດ້ເດ້ ເຮົາແບບນີ້ນີ້ ເຮົາມາຮຽນ ເຮົາຢາກຮູ້ນີ້ນະ. ເຂົ້າໄປນັ່ງນຳໜ້າ ສ່ຳນີ້ລະນີ້ ນັ່ງໃກ້ອາຈານ ໃກ້ໆຊິຫຼັບເພິ່ນກໍເອີ້ນໃສ່ ເພິ່ນຮູ້ວ່າເຮົາຕັ້ງໃຈນະ ໃກ້ໆຊິຫຼັບເພິ່ນກໍເອີ້ນໃສ່. ໄປເລືອກນັ່ງນຳອົງທີ່ເກັ່ງພ້ອມເດ້. ໂອ້ ອົງນີ້ເກັ່ງເລີຍ ໄປນັ່ງໃກ້ໆກ່ອນ ບໍ່ເຂົ້າໃຈອັນໃດຊິໄດ້ຖາມ. ກະບໍ່ແມ່ນເລື່ອງທີ່ຮຽນງ່າຍ ເຮົາຈັ່ງເວົ້າກັນມາຕະຫຼອດວ່າ ອະພິທຳຈະເສື່ອມກ່ອນໝູ່ໝົດໃນບັນດາພະໄຕປິດົກ. ຮຽນຍາກ ຮຽນຍາກ ບໍ່ມີຜູ້ສົນໃຈຮຽນ ມັນກໍເລີຍເສື່ອມໄວ. ແຕ່ວ່າບໍ່ເກີນກຳລັງຂອງພວກເຮົາດອກ. ແມ່ພົມນີ້ລາວສະບາຍແລ້ວ ແມ່ພົມນີ້ ກໍພໍໄປພໍມານີ້ແຫຼະ. ຜູ້ໃດພາສາບາລີ ເຂົ້າໃຈ ໂຕພາສາບາລີ ບາລີບາງໂຕກໍອ່ານບໍ່ໄດ້. ນີ້ກໍເວົ້າພາສາລາວໃຫ້ຟັງນີ້ນະ ຕອນໄປອ່ານເອງເນາະ. ນີ້ ຈະເຮັດໃຫ້ແມ່ອອກຈິນດາລານີ້ເຂົ້າໃຈພາສາບາລີໄປນຳມັນ. ພວກອ້າຍຈົວນ້ອຍແຕ່ກ່ອນມາຢູ່ນຳອາຈານ ບໍ່ໄດ້ໜັງສືພໍໂຕ. ທ່ອງນະໂມອາທິດໜຶ່ງ ກໍຈະໄດ້ນະໂມຫັ້ນນະ. ແຕ່ໄປໄຫວ້ພະຊຸມື້ ເວົ້າແລ້ວຟັງສຽງໝູ່ ໝູ່ເວົ້າຫຍັງກໍເວົ້ານຳ ເວົ້າຫຍັງກໍເວົ້ານຳ ມັນກໍລຶ້ງ ລຶ້ງໄປ. ດຽວນີ້ກໍອ່ານພາສາໄທກໍຍັງອ່ານໄດ້ເດ. ແຕ່ກ່ອນພາສາລາວກໍຂຽນກໍຂຽນບໍ່ຕົກ ອ່ານກໍອ່ານບໍ່ໄດ້ ແຕ່ອາໄສໄຫວ້ພະສວດມົນ ໄຫວ້ໄປໄຫວ້ມາ ໄຫວ້ໄປມາ ລຶ້ງ ຄຸມເດ້. ແຕ່ກ່ອນໄຫວ້ພະເຊົ້າແລງ ເຊົ້າແລງ ແຕ່ຕ້ອງອ່ານ ຕ້ອງອ່ານ. ໃໝ່ໆນີ້ເຂົາກໍບໍ່ຢາກເຮັດດອກ ແຕ່ເຂົາເຮັດເອົາລຶ້ງໄປແລ້ວນີ້ ກໍໄປອ່ານກໍອ່ານເດົາໄປ ອ່ານເດົາເທື່ອນີ້ ອ່ານເດົາເທື່ອໜ້າ ມັນກໍຖືກໄປ ມັນກໍໄດ້ໄປ. ເອົ້າ ອາຈານບໍ່ໄດ້ອ່ານ ບໍ່ໄດ້ຮຽນພາສາໄທເດ້. ຕອນຍັງນ້ອຍມີຈັບໜັງສືພິມມາອ່ານ ອ່ານບໍ່ໄດ້ ອ່ານບໍ່ໄດ້ກໍເດົາເອົາຕົວະ ຊິໄປຍາກອີ່ຫຍັງ ກໍຟັງເຂົາເຄີຍເວົ້າໄປ ແຕ່ກໍເດົາເອົາ. ອ່ານໜັງສືຂຶ້ນໃນໜ້າຈໍໂທລະທັດແມ່ນບໍ່ ກໍອ່ານຜິດນັ້ນແຫຼະທີແລກອະ. ເຂົາກໍຟັງເຂົາ ຟັງເຂົາອ່ານ ໂອ້ ເຂົາອ່ານແບບນີ້ ກໍຈື່ເອົາ. ພະຄຸນເຈົ້າ ແປວ່າຫຍັງ ພະຄຸນເຈົ້າວ່າຕິ? ພະຄຸນເຈົ້າກໍທ່ານຜູ້ມີຄຸນຫັ້ນແຫຼະ ແຕ່ວ່າເຂົາໃຊ້ຕົວແທນວ່າ ຄູບາ ຍາຄູ ພະຄຸນເຈົ້າຄືອັດເຄົາລົບຂອງເຂົາ ກໍແບບທ່ານຜູ້ຈະເລີນຫັ້ນນະ ເວົ້າຈັ່ງຊີ້ແຫຼະ ພະຄຸນເຈົ້າ ພະຄຸນເຈົ້າ ເອີ້ນກັນ ທ່ານພະອາຈານ ຄວາມໝາຍຫັ້ນນະ. ພະຄຸນເຈົ້າ ພະຄຸນເຈົ້າກໍເອີ້ນກັນ. ໄອເຢ ເຂົາວ່າ ໄອຍະ ໄອຍະ. ຄັນພິກຂຸນີເຂົາເອີ້ນກັນນະ ແມ່ເຈົ້າ ແມ່ເຈົ້າ ແມ່ເຈົ້າ. ເຄົາລົບຫັ້ນນະ ເປັນຄຳເອີ້ນທີ່ເຄົາລົບ. ຄັນນັ້ນພໍ່ແມ່ອອກກໍມັກເອີ້ນວ່າ ທ່ານຜູ້ຈະເລີນບໍ ທ່ານພະອາຈານບໍ ຍາຄູ ກໍວ່າໄປຊີ້ນະ. ແຕ່ວ່າເປັນສຳນວນຂອງເຂົາເຈົ້າທີ່ມັນໄພເລາະ ພະຄຸນເຈົ້າ. ແຕ່ວ່າຄົນທົ່ວໄປກໍໃຊ້ບໍ່ເປັນດອກ. ມ່ວນ. ສະໄໝກ່ອນເຂົາເອີ້ນເຈົ້າພະຄຸນ ເຈົ້າປະຄຸນ ເຈົ້າພະຄຸນ. ອັນນັ້ນໃຊ້ໃນອັດເຄົາລົບວ່າເພິ່ນເປັນພະມະຫາເຖລະ ເປັນຜູ້ມີນາມະຍົດ ເຈົ້າພະຄຸນສົມເດັດນີ້ ເຈົ້າພະຄຸນນັ້ນນະ. ມາຕໍ່ເນາະ. ເພິ່ນບອກວ່າຈັກຂຸວິນຍານເປັນໄປແບບໃດ ໂສຕະວິນຍານກໍເປັນໄປແບບນັ້ນ. ຢ່າລືມວ່າສຽງທີ່ມັນເກີດຂຶ້ນແຕ່ລະເທື່ອ ແຕ່ລະເທື່ອນີ້ນະ ສຽງທີ່ເກີດຂຶ້ນແຕ່ລະເທື່ອນີ້ນະ ເນາະ ມັນເກີດຂຶ້ນດັບໄປເທື່ອໜຶ່ງ ຈິດເກີດຂຶ້ນມາດັບ 17 ເທື່ອ ແຕ່ສິ່ງຈິດທີ່ເກີດຂຶ້ນມາຮູ້ມີແຕ່ 14 ດວງທີ່ເກີດຂຶ້ນມາຮູ້ ຮູ້ສຽງນີ້ນະ. ສັນໃດ ກິ່ນ ລົດ ສຳຜັດກໍເໝືອນກັນ. ຟັງທັນເນາະ? ໄປຕາມວິຖີເລີຍເນາະ. ແມ່ນໆ ຕາມວິຖີເລີຍ. ຈິດທີ່ເປັນໄປທາງມະໂນທະວານ ມີອາລົມໄດ້ຫົກຢ່າງ, ບໍ່ວ່າຈະເປັນຮູບ, ສຽງ, ກິ່ນ, ລົດ, ສຳຜັດ, ທຳມາລົມກໍມີໄດ້. ຄືຈິດທີ່ເປັນໄປທາງມະໂນທະວານວິຖີຈິດ ມີອາລົມໄດ້ຫົກຢ່າງ, ມີຮູປາລົມເປັນຕົ້ນ, ເຊິ່ງເປັນປັດຈຸບັນກໍໄດ້, ເປັນອະດີດກໍໄດ້, ເປັນອະນາຄົດກໍໄດ້. ບາງເທື່ອເປັນອະດີດ, ບາງເທື່ອເປັນປັດຈຸບັນ, ບາງເທື່ອເປັນອະນາຄົດ, ຢ່າງເຊັ່ນ ອະນາຄະຕັງສະຍານເນາະ ຫຼືວ່າ ປຸບເພນິວາສານຸສະຕິຍານຊີ້ນະ ກໍຮູ້ໄດ້. ແລະ ມີອາລົມພົ້ນຈາກການ ໄດ້ແກ່ນິບພານ ແລະ ບັນຍັດ. ຮູ້ນິບພານໄດ້ບໍ່? ໄດ້, ມະໂນວິນຍານນີ້ນະ. ເພາະນິບພານເປັນທຳອາລົມ, ບັນຍັດກໍເປັນທຳອາລົມ. ເຊິ່ງໄດ້ຊື່ວ່າເປັນການວິມຸດພົ້ນຈາກການ ກໍເພາະບໍ່ມີຄວາມແຕກດັບນັ້ນແຫຼະ, ບໍ່ມີຄວາມເກີດຂຶ້ນ, ຕັ້ງຢູ່ ແລະ ດັບໄປ ຕາມສົມຄວນ ຄືຕາມຄວາມສາມາດທີ່ຈະຖືເອົາທຳນັ້ນໆເປັນອາລົມໄດ້ແຫ່ງຈິດດວງນັ້ນໆ. ແລະ ບໍ່ແມ່ນທຸກດວງ ເພິ່ນວ່າ. ຈິດດວງໃດລະຖືເອົານິບພານເປັນອາລົມໄດ້ອະ? ຮະ? ມັກຜົນກໍໄດ້ເນາະ. ປັດຈະເວກຂະນະໄດ້ບໍ່? ປັດຈະເວກຂະນະນີ້ ພິຈາລະນານິບພານໄດ້ບໍ່? ພິຈາລະນານິບພານໄດ້ເນາະ. ອາລົມທີ່ເປັນໄປແຕ່ລະທະວານ ບາດນີ້ ກາມາວະຈອນສະວະນະ 28 ດວງ ເວັ້ນຫາສິຕຸປະທະຈິດ ຍ່ອມມີອາລົມໄດ້ຫົກຢ່າງ ທີ່ເປັນໄປໃນການສາມ ແລະ ພົ້ນຈາກການ. ກາມາວະຈອນສະວະນະ ແມ່ນຫຍັງກາມາວະຈອນສະວະນະ? ອະກຸສົນ 12 ມະຫາກຸສົນແປດ ມະຫາກິລິຍາແປດ ແລະ ຫະສິຕຸປາທະໜຶ່ງ ເວັ້ນຫະສິຕຸປາທະ ເພິ່ນວ່າ ມີອາລົມໄດ້ຫົກຢ່າງ ເປັນໄປໃນການສາມ ແລະ ພົ້ນຈາກການ. ເປັນໄປໃນການສາມ ຄືເປັນອະດີດກໍໄດ້ ປັດຈຸບັນກໍໄດ້ ອະນາຄົດກໍໄດ້. ພົ້ນຈາກການກໍຄືຫຍັງ? ພົ້ນຈາກການ ນິບພານ ແລະ ບັນຍັດ. ຫະສິຕຸປາທະຈິດ ຍ່ອມມີອາລົມໄດ້ຫົກຢ່າງ ສະເພາະທີ່ເປັນໄປໃນການສາມເທົ່ານັ້ນ ແລະ ທີ່ເປັນປະລິດຕະທຳ ໃນວົງເລັບ ກາມາວະຈອນທຳເທົ່ານັ້ນ. ເພາະທ່ານອາຈານກ່າວວ່າ ຫະສິຕຸປາທະຈິດນັ້ນ ມີອາລົມສະເພາະທີ່ເປັນປະລິດຕາລົມໂດຍສ່ວນດຽວເອົາໄວ້. ຫະສິຕຸປາທະຈິດນີ້ຕ້ອງມີອາລົມທີ່ເປັນປະລິດຕາລົມ ເປັນກາມາວະຈອນ ແລະ ເປັນໄປໃນການສາມເທົ່ານັ້ນ ຈະບໍ່ຮູ້ນິບພານ. ອະພິນຍາຊານະຈິດທັງຫຼາຍ ທີ່ເປັນໄປໂດຍທິບພະຈັກຂຸເປັນຕົ້ນ ມີອາລົມໄດ້ຫົກຢ່າງ ທີ່ເປັນໄປໃນການສາມ ແລະ ພົ້ນຈາກການຕາມສົມຄວນ. ອະພິນຍານີ້ມັນຮູ້ໝົດເນາະ ອະພິນຍາຈິດນີ້ນະ. ມະຫັກຄະຕາຈິດທັງຫຼາຍ ແມ່ນຫຍັງມະຫັກຄະຕາຈິດ? ຊານະຈິດແມ່ນບໍ່? ເວັ້ນອະຮູປາວະຈອນຈິດດວງທີສອງ ແລະ ດວງທີສີ່ ມີບັນຍັດທີ່ນັບວ່າເປັນການວິມຸດ ພົ້ນຈາກການເປັນອາລົມ. ເວລາເຮົາໄປບໍລິກຳດິນ ດິນ ດິນ ນ້ຳ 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 ເປັນຕົ້ນນີ້ນະ ອັນນັ້ນເອີ້ນວ່າບັນຍັດ. ບັນຍັດນັ້ນແຫຼະພົ້ນຈາກການ. ເພິ່ນເລີຍບອກວ່າ ມີບັນຍັດທີ່ນັບວ່າການວິມຸດ ຄືພົ້ນຈາກການເປັນອາລົມ. ແຕ່ເປັນຫຍັງເວັ້ນອະຮູບດວງທີສອງ ແລະ ດວງທີສີ່? ເພາະດວງທີສອງມີດວງທີໜຶ່ງເປັນອາລົມ, ດວງທີສີ່ມີດວງທີສາມເປັນອາລົມ. ຈິດຫັ້ນມັນເປັນບັນຍັດ ຫຼື ເປັນທຳ? ຈິດອະ ມັນກໍເປັນທຳແມ່ນບໍ່? ເປັນທຳອາລົມແມ່ນບໍ່? ມັນເປັນທຳ ມັນບໍ່ແມ່ນບັນຍັດ. ມັນເປັນສະພາບທຳ ມັນບໍ່ແມ່ນບັນຍັດ. ອະຮູປາວະຈອນຈິດດວງທີສອງ ແລະ ດວງທີສີ່ ອັນມີອະຮູບດວງທີໜຶ່ງ ແລະ ອະຮູບດວງທີສາມເປັນອາລົມ ຊື່ວ່າມີອາລົມເປັນອະດີດ. ຕ້ອງມີອາລົມເປັນອະດີດໃດ໋ ມັນຕ້ອງເກີດແລະດັບໄປແລ້ວນະ. ໂລກຸດຕະລະຈິດທັງຫຼາຍມີນິບພານ ເຊິ່ງເປັນການວິມຸດເປັນອາລົມ. ໂລກຸດຕະລະຈິດມີຈັກດວງ? ແປດດວງ ຄືມັກສີ່ ຜົນສີ່ ມີນິບພານເປັນອາລົມ. ຈິດທີ່ພົ້ນທະວານ ບາດນີ້ ເພາະບໍ່ໄດ້ອາໄສທະວານເປັນໄປ ທີ່ເອີ້ນວ່າປະຕິສົນທິ ພະວັງ ແລະ ຈຸຕິ ມີອາລົມໄດ້ຫົກຢ່າງ ເຊິ່ງເປັນອາລົມທີ່ຈິດອັນເປັນໄປທາງທະວານທັງຫົກ ໃນເວລາໃກ້ຕາຍໃນພົບກ່ອນຖັດໄປຈາກພົບນີ້ ຖືເອົາເປັນອາລົມແລ້ວນັ້ນແຫຼະ. ໂດຍສ່ວນຫຼາຍ ຄືໂດຍສ່ວນຫຼາຍເປັນອາລົມທີ່ຈິດທາງທະວານຫົກໃນພົບອະດີດຖືເອົາເນາະ. ຄຳວ່າໂດຍສ່ວນຫຼາຍກ່ຽວກັບເປັນອາລົມແຫ່ງປະຕິສົນທິ ຜູ້ເຄື່ອນຈາກອະສັນຍີພົບ ບໍ່ໄດ້ອາລົມທີ່ຈິດທາງທະວານໃດໆໃນພົບກ່ອນຖືເອົາແລ້ວ ເພາະພົບກ່ອນໜ້ານີ້ເປັນອະສັນຍີພົບ ເຊິ່ງບໍ່ມີຈິດ. ມີພົບໜຶ່ງທີ່ເຂົາເອີ້ນວ່າອະສັນຍີສັດນີ້ນະ. ອະສັນຍີສັດນີ້ມັນບໍ່ມີຫຍັງ? ບໍ່ມີຈິດ ແມ່ນບໍ່? ເມື່ອບໍ່ມີຈິດນີ້ນະ ມັນຈຸຕິ ມັນກໍເລີຍບໍ່ມີອາລົມໃຫ້ຈິດດວງທີ່ໄປປະຕິສົນທິໃນພົບຖັດໄປນີ້ ເພາະວ່າມັນບໍ່ມີຈິດໃນນີ້ນະ. ເມື່ອບໍ່ມີຈິດນີ້ນະ ມັນຈະບອກວ່າອາລົມຂອງຊາດນີ້ໄດ້ຈັ່ງໃດ? ບໍ່ໄດ້ ມັນກໍຕ້ອງຊາດກ່ອນ ກ່ອນໜ້າຈະໄປເປັນອະສັນຍີສັດພຸ້ນ ແມ່ນບໍ່? ຖືກບໍ່? ຮະ? ມັນດັບ. ດັບໂຕນີ້ມັນບໍ່ແມ່ນດັບກ່ຽວກັບນິບພານ ຄືເກີດຂຶ້ນດັບຊົ່ວຂະນະ ແຕ່ບໍ່ຊົ່ວຂະນະປານໃດລະ 500 ມະຫາກັບ. ດັບຊ່ວງເວລາ 500 ມະຫາກັບ. ພົ້ນ 500 ມະຫາກັບໄປແລ້ວກໍປະຕິສົນທິຄືເກົ່າເນາະ. ເປັນພົມຊັ້ນໜຶ່ງ ເອີ້ນອະສັນນີສັດຕະພົມ. ຜູ້ທີ່ໄດ້ໄປຊັ້ນນັ້ນໄດ້ກໍຕ້ອງຈະເລີນຮອດປັນຈະມະຊານ ແລ້ວເບື່ອໜ່າຍໃນຈິດ ເບື່ອໜ່າຍໃນເວທະນາ ສັນຍາ ສັງຂານ ວ່າຈິດນີ້ມັນຄືເກີດດັບໄວແທ້ ມັນແປປວນໄວແທ້ ໜ້າລັງກຽດແທ້ໜໍ. ສາທຸເດີ ຂໍໃຫ້ຂ້າພະເຈົ້າຢ່າໄດ້ມີຈິດ. ຫຼັງຈາກຈຸຕິຈາກພົບນັ້ນແລ້ວກໍໄປເກີດເປັນພົມບໍ່ມີຈິດບັດນີ້ ເອີ້ນວ່າອະສັນນີສັດຕະພົມ. ມີແຕ່ຮູບ. ຜູ້ໃດຕາຍທ່ານັ່ງກໍໄປນັ່ງຢູ່ພຸ້ນແຫຼະ ຕາຍທ່າຢືນກໍຢືນ ຕາຍທ່ານອນກໍນອນຢູ່ພຸ້ນແຫຼະ. ຂັນດຽວ ດັບຊື່ໆເລີຍ ເໝືອນກັບແປວໄຟດັບນີ້ແຫຼະ. ແປວໄຟດັບປຶບ ມັນໄປຢູ່ໃສ? ມັນບໍ່ມີບ່ອນຢູ່. ນັ້ນແຫຼະ ມັນກໍເປັນປັດໄຈໃຫ້ມີດວງໃໝ່. ຄືເຮົາຕາຍນີ້ນະ ຕາຍປຶບຈິດກໍດັບປັບ ແມ່ນບໍ່? ແຕ່ຈິດດວງນີ້ມັນໄປໃສ? ມັນບໍ່ໄປໃສ ກໍມີແຕ່ເປັນປັດໄຈໃຫ້ຈິດດວງໃໝ່ເກີດຂຶ້ນ. ແຕ່ຂອງເຂົານີ້ນະ ດັບປຶບ ມັນກໍເປັນປັດໄຈໃຫ້ດວງໃໝ່ເກີດຂຶ້ນ ແຕ່ຕ້ອງອີກ 500 ມະຫາກັບຈັ່ງເກີດ ເທົ່ານັ້ນແຫຼະ. ແມ່ນໆ ຕ້ອງອຳນາດຂອງຊານກໍໄດ້ ເປັນອຳນາດຂອງຊານ ໃຫ້ເຂົາຈະເລີນ. ມີແຕ່ຮູບ ເຂົາເລີຍເອີ້ນວ່າເອກະໂວກາລະພົບ ພົບທີ່ມີຂັນດຽວ. ສະແດງວ່າຄົນຄິດວ່າໄປນອນກົດຈິດສະພາບເກີດນັ້ນເກີດນີ້ ລັງກຽດຈິດ. ແມ່ນ ແຕ່ບໍ່ລັງກຽດຮູບ. ສະແດງວ່າຫຼາຍຄົນຢູ່ແລ້ວ ລັງກຽດຈິດພາໄປເກີດນັ້ນເກີດ ແຕ່ຕ້ອງຈະເລີນຊານໃຫ້ໄດ້ ຕ້ອງຈະເລີນຊານໄດ້ເຖິງປັນຈະມະຊານ. ຈັ່ງຄ່ອຍຊິເປັນໄປເກີດເປັນອະສັນນີສັດຕະພົມໄດ້. ປັນຈະມະຊານ ຈະເລີນວາໂຍກະສິນພ້ອມ. ບໍ່ເຫັນຫວາ? ແມ່ນແທ້ຫວາ? ຮະ? ບໍ່ເຫັນແທ້ໆບໍນີ້ນະ? ຮະ? ນີ້ອາຈານຂຽນໄວ້ຫັ້ນເດ້ ເຫັນບໍ່? ອະສັນນີ ອະສັນຍາ ອະສັນຍະ ໄດ້ໝົດ. ຕ້ອງໄດ້ຮອດປັນຈະມະຊານ ຈັ່ງຄ່ອຍໄປເກີດໄດ້. ເຈົ້າບໍ່ແມ່ນດອກ ເຈົ້າຫັ້ນນະ ບໍ່ໄດ້ມາແຕ່ພຸ້ນດອກ ເຈົ້າຫັ້ນນະ. ມາຕໍ່ເນາະ. ສະແດງວ່າກຸ່ມນີ້ນີ້ຈະຫຍັງນີ້? ກຸ່ມນີ້ຈະບໍ່ມີອາລົມຕອນໃກ້ຕາຍ ເພາະວ່າທາດແລ້ວນີ້ເຂົາເປັນອະສັນນີ ຕ້ອງມີອາລົມໃກ້ຕາຍພຸ້ນ ກ່ອນເຂົາຈະໄປເປັນອະສັນນີພຸ້ນ. ເພິ່ນເລີຍບອກວ່າໂດຍສ່ວນຫຼາຍໄວ້. ອາລົມນັບວ່າເປັນກຳນິມິດເປັນຕົ້ນ ຍ່ອມປາກົດແກ່ສັດຜູ້ເຄື່ອນຈາກອະສັນນີພົບ ດ້ວຍອານຸພາບຂອງກຳ ຄືກຸສົນກຳຢ່າງໃດຢ່າງໜຶ່ງທີ່ເຮັດໄວ້ກ່ອນໜ້າແຕ່ຄວາມບັງເກີດໃນອະສັນນີພົບນັ້ນເອງ ຍ່ອມບັນດານອາລົມທີ່ນັບວ່າເປັນກຳນິມິດເປັນຕົ້ນໃຫ້ປາກົດແກ່ປະຕິສົນທິຈິດຂອງສັດຜູ້ເຄື່ອນຈາກອະສັນນີພົບ ພ້ອມກັບປະຕິສົນທິຂອງຈິດນັ້ນເອງ. ອັນໃດກໍ ເກີດຈາກຫຍັງຊິວ່າ? ນັ້ນແຫຼະ ກະຊານນັ້ນແຫຼະ ອຳນາດຂອງຊານເຂົາເຈົ້າ. ມາເບິ່ງນີ້ເດີ ມາເບິ່ງມໍລະນາສັນນະວິຖີເນາະ. ມໍລະນາສັນນະວິຖີ ວິຖີຈິດຕອນຕາຍ ຕອນໃກ້ຕາຍ ກ່ອນທີ່ຈຸຕິຈະເກີດຂຶ້ນນີ້ນະ ກຳກໍຕາມ ກຳນິມິດກໍຕາມ ຄະຕິນິມິດກໍຕາມ ຢ່າງໃດຢ່າງໜຶ່ງ ເກີດຂຶ້ນໃນເວລາໃກ້ຕາຍນີ້ ທີ່ຊະວະນະຫ້າດວງນີ້ ດວງດຽວເອົານີ້ ຖ້າຫາກວ່າມັນເປັນກຳ ປະຕິສົນທິດວງນີ້ເນຍ ກໍຈະມີກຳນີ້ແຫຼະເປັນອາລົມ. ຫາກວ່າຕອນໃກ້ຕາຍນີ້ ກຳນິມິດມາປາກົດ ປະຕິສົນທິນີ້ກໍຈະມີກຳນິມິດເປັນອາລົມ. ຫາກວ່າມາຕອນໃກ້ຕາຍຊາດແລ້ວນີ້ ຄະຕິນິມິດເປັນອາລົມ ປະຕິສົນທິກໍຈະມີຄະຕິນິມິດເປັນອາລົມ. ປະຕິສົນທິມີອາລົມໃດ ພະວັງກໍມີອາລົມນັ້ນ. ຈຸຕິຂອງພົບຕໍ່ໄປກໍມີອາລົມນີ້ຄືກັນ. ຕອນເຮົາລົງພະວັງຫັ້ນນະ ເຮົາຫຼັບຫັ້ນນະ ມັນຈຶ່ງມາຮູ້ພີ້. ເມື່ອມັນຮູ້ພີ້ ເຮົາກໍບໍ່ຮູ້ໃຕ້ບໍ່ຮູ້ເໜືອຫຍັງ. ແຕ່ວ່າມັນຮູ້ ຈະບອກວ່າມັນບໍ່ມີຈິດບໍ່ຮູ້ບໍ່ໄດ້ ມັນຮູ້ ແຕ່ວ່າຮູ້ພົ້ນທະວານ. ຂ້ອຍບໍ່ໄດ້ລົມກັບເຈົ້າເດີ ປິຍະເດີ. ມີແຕ່ຮູບນີ້ລະ ຈິດຫັ້ນໄປເກີດແລ້ວ ແຕ່ວ່າມັນເປັນຮູບນີ້ໄປເກີດ ແຕ່ວ່າໄປຢູ່ໃນຊັ້ນຍິງນີ້ແຫຼະ ຊິໄດ້ເກີດຢູ່ບໍ່ລະ? ບໍ່ຕ້ອງຢ້ານ ບໍ່ໄດ້ເກີດນະ ຍັງມີກິເລດໄດ້ເກີດແນ່ນອນ. ມີຮູບ ມີຈິດ ມີກິເລດ. ອ້າວ ກໍຍັງບອກວ່າມັນຢຸດໄປແຄ່ 500 ມະຫາກັບ ດຽວມັນກໍມາປະຕິສົນທິໃໝ່. ບໍ່ຕ້ອງຢ້ານ ບໍ່ໄດ້ເກີດ ເກີດແນ່ນອນ. ສະຫຼຸບແລ້ວຈິດໂຕ 500 ມະຫາກັບຄືຈິດຫຼັບເນາະ. ຫຼັບ ບໍ່ແມ່ນບໍ່ມີຫຼັບນັ້ນນະ ມັນບໍ່ມີເລີຍ ມັນດັບ. ບໍ່ແມ່ນຫຼັບເດ້ ດັບເດ້ ບໍ່ເກີດຂຶ້ນເລີຍ ແມ່ອອກສະໄຫວ. ໄອ້ຈິດຫຼັບແທ້ໆນີ້ທີ່ເຮົາເວົ້າຫາກັນນີ້ຄືພະວັງຄະຈິດ ແຕ່ວ່າໂຕຂອງອະສັນຍີມັນບໍ່ແມ່ນແບບນີ້. ພວກອະສັນຍີນີ້ນະ ມັນດັບເລີຍ ມັນບໍ່ມີຈິດເກີດຂຶ້ນເລີຍ. ຄືພວກເຮົາຕອນເຮົາຫຼັບນີ້ ມັນຍັງມີພະວັງຄະຈິດເກີດຂຶ້ນ ແຕ່ອັນນີ້ບໍ່ເກີດຂຶ້ນເລີຍ. ນີ້ນະ ສົມມຸດວ່າພວກໄດ້ຈະເລີນຈະຕຸດຖະຊານໄດ້ຮຽບຮ້ອຍເນາະ ພວກຈະເລີນຈະຕຸດຖະຊານໄດ້ຮຽບຮ້ອຍ ແລະ ຈຸຕິເກີດຂຶ້ນປຶບ ບໍ່ມີປະຕິສົນທິເລີຍ 500 ມະຫາກັບ. ຜ່ານເວລາໄປ 500 ມະຫາກັບ ປະຕິສົນທິຈັ່ງຄ່ອຍເກີດຂຶ້ນ. ໄອ້ອະສັນຍີຕອນນີ້ນີ້ນະ ຕອນບໍ່ມີຈິດເລີຍນີ້ນະ ມັນບໍ່ໄດ້ມີປະຕິສົນທິ ບໍ່ໄດ້ມີອີ່ຫຍັງເລີຍ. ອັນສະແດງວ່າມັນມາກໍ່ໃໝ່. ແມ່ນແຫຼະ ມັນກໍ່ໃໝ່. ແລະກຳທີ່ມັນເຮັດໄປດົນ ມັນກໍນຳມາຄືເກົ່າ. ມາຄືເກົ່າ ບໍ່ພົ້ນດອກ. ແຕ່ກຳທີ່ສົ່ງຜົນໃຫ້ເຂົາມາປະຕິສົນທິຫຼັງຈາກອະສັນຍີນີ້ ກໍຕ້ອງເປັນກຳທີ່ມີກຳລັງພ້ອມ. ພວກອຸປະຈາລະຊານອີ່ຫຍັງເພິ່ນ ເວລາເຂົາໄປເກີດຈຶ່ງມີປັນຍາແນ່ນອນອີກ ພວກນີ້ກໍໄດ້. ແຕ່ວ່າຫຼັງຈາກນັ້ນຈະເຮັດດີເຮັດຊົ່ວແລ້ວແຕ່ ບັດນັ້ນມັນກໍໄປເຂົ້າສູ່ກະແສເກົ່າໄປ. ອາຈານ ຄຳວ່າໄດ້ກໍຍັງບໍ່ເຂົ້າໃຈທີ່ວ່າ ອັນມີຮູບແລ້ວຈິດເພິ່ນເປັນໄດ້ ເພິ່ນບໍ່ມີຈິດ ແຕ່ມີແຕ່ຮູບຫັ້ນນະ ເຮົາຍັງບໍ່ທັນເຂົ້າໃຈອີກ. ອ້າວ ຄືຕົ້ນເສົານີ້ມັນຄິດອີ່ຫຍັງໄດ້ບໍ່? ມັນເປັນບຸນເປັນບາບບໍ່ຕົ້ນເສົານີ້? ບໍ່ເປັນ. ເອີ ແນວນີ້ແຫຼະ ແນວນີ້ແຫຼະ. ກໍມີແຕ່ຮູບຕັ້ງຂຶ້ນແລ້ວບໍ່ມີຈິດເລີຍ. ໂດຍ ແລ້ວຈິດເພິ່ນນັ້ນໄປໃສແລ້ວຕອນ ກະຍັງວ່າດັບອະ. ເອີ ມັນດັບອະ. ຄືຕອນແມ່ອອກຈິນດາລາອອກມາຈາກຫ້ອງນ້ຳແລ້ວປິດໄຟປຶບ ໄຟມັນໄປໃສ ໄຟມັນໄປໃສ ກະຍັງວ່າມັນດັບເນາະ. ຮູບມັນເປັນຮູບທີ່ເກີດຈາກກຳ ກຸສົນກຳເຂົາເຮັດນັ້ນນະ ມັນສົ່ງຜົນໃຫ້ມີຮູບແບບນັ້ນ. ຮູບທີ່ເກີດຈາກກຳເປັນໄປ ແຕ່ບໍ່ມີຈັກຂຸປາສາດ ໂສຕະປາສາດ ຄານະປາສາດ ຊິວຫາປາສາດ ບໍ່ມີ. ມີແຕ່ຊີວິດຕະນະວະກະກາບ ມີແຕ່ຊີວິດແຕ່ຮູບເປັນໄປເນາະ. ແລ້ວຖາມວ່າມີອຸຕຸຢູ່ນຳບໍ່? ກໍແນ່ນອນແຫຼະ ກໍຕ້ອງມີຮູບທີ່ມີອຸຕຸເກີດຂຶ້ນຢູ່ຫັ້ນແຫຼະ. ຕ່າງແຕ່ວ່າຮູບທີ່ເກີດຈາກຈິດ ເກີດຈາກອາຫານ ເກີດຈາກອັນນີ້ມັນບໍ່ມີ ມັນມີແຕ່ຮູບທີ່ເກີດຈາກກຳກັບຈາກອຸຕຸນັ້ນຢູ່ຫັ້ນ. ສະແດງວ່າພວກນີ້ມັນຕ້ອງໄດ້ຢູ່ຄົບ 500 ປີ. ແມ່ນ ຕ້ອງເຕັມ 500 ມະຫາກັບ. ເມື່ອເຕັມ 500 ມະຫາກັບແລ້ວ ຈຸຕິໂຕນີ້ນີ້ ມັນຈະຄ່ອຍເປັນປັດໄຈໃຫ້ປະຕິສົນທິໂຕນີ້ເກີດຂຶ້ນ. ຄັນບໍ່ຄົບ 500 ມະຫາກັບ ປະຕິສົນທິໂຕນີ້ບໍ່ເກີດຂຶ້ນ. ຄັນພະພຸດທະເຈົ້າມາຕັດສະຮູ້ຈັກກີ່ຮ້ອຍອົງກໍແມ່ນບໍ່ໄດ້ເຂົ້າໃກ້ເລີຍ. ພົມຊັ້ນອື່ນເພິ່ນຍັງວ່າອາຍຸຢູ່ຮອດຢູ່ບໍ່ຮອດ ແຕ່ໂຕນີ້ຕ້ອງໄດ້ຢູ່ຮອດເຕັມເປະເລີຍເນາະ. ພົມຊັ້ນອື່ນນີ້ບາງເທື່ອອາຍຸຢູ່ບໍ່ຮອດແລ້ວ ເຂົາເຈົ້າກໍໄດ້ນິບພານກ່ອນກໍມີເນາະ. ອັນນັ້ນຄັນເຂົາເຈົ້າເປັນພະອະລະຫັນ ຄັນເຂົາເຈົ້າອັນນັ້ນກໍໄດ້ແນວນັ້ນ. ໂອ້ ຂ້ານ້ອຍຊິບໍ່ໄປດອກ. 500 ມະຫາກັບເນາະ. ໂອ້ ແລະບໍ່ແມ່ນແຕ່ກຸ່ມນີ້ເດ້ ມີອີກກຸ່ມໜຶ່ງ ກຸ່ມໜຶ່ງທີ່ມີແຕ່ນາມບໍ່ມີຮູບ ກຸ່ມນັ້ນນະ. ເອີ້ນວ່າອະຮູບພວກນີ້. ພວກອະຮູບນີ້ມີຂັນສີ່ບໍ່ນີ້? ມີແຕ່ເວທະນາ ສັນຍາ ສັງຂານ ແລະ ວິນຍານ. ພວກນີ້ບໍ່ມີຮູບ. ຫູນີ້ມັນເປັນອັນເປັນຮູບ. ເມື່ອເຈົ້າບໍ່ມີຫູ ເຈົ້າກໍບໍ່ໄດ້ຟັງທຳບາດນີ້. ກໍຢູ່ຫັ້ນແຫຼະ ອັນໜັກກວ່ານີ້ອີກອັນນັ້ນນະ. ເລີ່ມຈາກ 20,000 ມາຫາກັບ. ອັນນີ້ 500 ຈັ່ງໃດ? ອັນນັ້ນ 20,000 ມາຫາກັບ ແຕ່ວ່າມັນອົດບໍ່ໄດ້ນະ. ມັນອົດບໍ່ໄດ້ ມັນມ່ວນ ມັນເພີດ ມັນເພີນ ມັນສຸກແຮງ. ຄ້າຍໆ ອັນຜູ້ສາວຕິດຜູ້ບ່າວ ຜູ້ບ່າວຕິດຜູ້ສາວນີ້ນະ ແມ່ບັກໝອນ. ມັນອົດບໍ່ໄດ້ດຽວນີ້ນະ. ແມ່ຫ້າມປານໃດມັນກໍຕ້ອງໄປດຽວນີ້ນະ. ແມ່ນບໍ່? ປີນຮົ້ວໄປ ມັນສຸກແຮງ. ແມ່ນ ມັນສຸກແຮງ ມັນກໍເລີຍຕິດ ຕິດໃນສຸກ ມັນກໍເລີຍລະບໍ່ໄດ້ ມັນກໍເລີຍຈຳເປັນຕ້ອງໄປ. ຄັນບໍ່ມີປັນຍາ ຄືພະພຸດທະເຈົ້າມາສະແດງນີ້ນະ ບໍ່ຮູ້ໂທດ ມັນກໍບໍ່ຮູ້ອຸບາຍສະຫຼັດອອກ ມັນກໍຕ້ອງໄປເບິດຫັ້ນ. ເອົາ ກຳແມ່ນຫຍັງ? ຈື່ໄດ້ບໍ່ກຳນີ້? ກຳກໍໝາຍເຖິງບຸນຫຼືບາບທີ່ຕົວເອງເຮັດໄວ້ໃນຊາດນັ້ນໆ ມາປາກົດຕອນໃກ້ຕາຍ ເຫັນບໍ່? ຫຼັງຈາກຕາຍປຶບ ປະຕິສົນທິ ແລະ ພະວັງນີ້ກໍມາຮູ້ອັນດຽວກັນ ຄືຮູ້ກຳນີ້ແຫຼະເນາະ. ກຳນິມິດກໍເຄື່ອງມືໃນການເຮັດຄຸນງາມຄວາມດີ ເຄື່ອງມືໃນການເຮັດຄວາມຊົ່ວ ແມ່ນບໍ່? ຫຼັງຈາກກຳນິມິດເກີດຂຶ້ນ ຢ່າງເຊັ່ນວ່າ ນຶກເຖິງຖ້ວຍໃສ່ອາຫານໄປວັດ, ນຶກເຖິງຜ້າຈີວອນ, ນຶກເຖິງອີ່ຫຍັງກໍຕາມທີ່ເປັນເຄື່ອງມືໃນການເຮັດບຸນຂອງເຮົານະ ຕອນໃກ້ຕາຍ ເອີ້ນວ່າກຳນິມິດ. ແມ່ນ. ຈຸຕິເກີດຂຶ້ນແລ້ວ ປະຕິສົນທິກໍມີນີ້ແຫຼະເປັນອາລົມ, ພະວັງກໍມີນີ້ແຫຼະເປັນອາລົມ ແລະ ຈຸຕິໃນພົບໜ້າກໍຈະມີແບບນີ້ເປັນອາລົມຄືກັນ. ອໍ ຈຸຕິໃນພົບຕໍ່ໄປ ກໍມີອັນນີ້ເປັນອາລົມຄືເກົ່າເນາະ. ຄືກັນ ຄະຕິນິມິດ ແມ່ນຫຍັງຄະຕິນິມິດນະ? ສະຖານທີ່ໄປເກີດ ສະຫວັນບໍ ມີພາບຕົ້ນໄມ້ຕົ້ນຫຍັງບໍ ປາກົດ ຜາສາດລາຊະວັງບໍ. ປະຕິສົນທິຕົວນີ້ກໍມີຄະຕິນິມິດນີ້ເປັນອາລົມຄືກັນ. ພະວັງກໍມີອັນນີ້ເປັນອາລົມ, ແມ້ແຕ່ຈຸຕິຂອງພົບໜ້າກໍຈະມີອັນນີ້ເປັນອາລົມ. ເມື່ອມັນມີແບບນີ້ເປັນອາລົມ ຕອນເຮົາຢູ່ພະວັງນີ້ນະ ມັນກໍເລີຍບໍ່ຮູ້ອີ່ຫຍັງເລີຍ, ບໍ່ຮູ້ຫຍັງ, ກໍຍັງວ່າຫຼັບ, ບໍ່ຮູ້ຫຍັງເນາະ ປະມານນີ້. ເອົາໄວ້ອະທິບາຍມື້ໃໝ່ເນາະ. ມື້ນີ້ເບິ່ງຄືຊິຕື້ໆ ແນວໃດ ເບິ່ງແຕ່ລະຄົນ. ອັນໃດເກາະ? ກົມອຸຕຸແມ່ນບໍ່? ໂອ້ ອຸຕຸນີ້ແປວ່າຄວາມເຢັນຄວາມຮ້ອນ. ຄວາມເຢັນຄວາມຮ້ອນເອີ້ນອຸຕຸ. ໂອ້ຍ ໄປຮອດອຸຕຸນິຍົມວິທະຍາເລີຍເດນີ້. ສາທຸເດີ ມື້ນີ້ກໍອະນຸໂມທະນາບຸນນຳຍາດຕິທຳສູ່ຜູ້ສູ່ຄົນເລີຍເນາະ.